ຍອງເພື່ອນໆ ວັນນີ້ຈະພາເພື່ອນໆໄປຊື້ເຄື່ອງຂອງໃນຕະຫຼາດຊຸບເປີມາເກັດໄທເນາະ ທີ່ເຮັດກິນ. ມື້ນີ້ໄປຫາເພື່ອນກໍເລີຍຊິໄປຊື້ພວກອາຫານການກິນ. ມື້ນີ້ຊິເຮັດເມນູລາບ ລາບເນາະ ລາບກ້ອຍບໍ່? ເອີ ກ້ອຍ ກ້ອຍສຸກ ກ້ອຍດິບ. ຊິເຮັດລາບກ້ອຍກິນ. ໂອເຄ ໂອເຄ ໄປ ຊິພາໄປເບິ່ງອັນນັ້ນ. Let's go. ຊຸບເປີມາເກັດຂອງໄທວ່າມັນມີອີ່ສັງແດ່ຂາຍໃນຮ້ານອັນນັ້ນເນາະ ມັນມີຫຼາຍຢ່າງນະ. ແລະແລ້ວເຮົາກໍມາຮອດຮ້ານຊຸບເປີມາເກັດຂອງໄທແລ້ວ. ດ້ານບົນມັນເປັນຄາຣາໂອເກະຂອງລາວນະ ແຕ່ດ້ານລ່າງເປັນຮ້ານຊຸບເປີມາເກັດຂອງໄທ. ເປັນຄົນເກົາຫຼີຫັ້ນແຫຼະ ຂາຍເຄື່ອງໃນນັ້ນ ແຕ່ວ່າສິນຄ້າທຸກຢ່າງມັນເປັນຂອງໄທນະ. ຄືໃນຮ້ານຊຸບເປີມາເກັດນີ້ຢາກໄດ້ອີ່ຫຍັງມີຄົບເລີຍນະ. ເຂົ້າສານອາຫານແຫ້ງມີຄົບເບິດທີ່ນີ້ ມີພວກມາມ່າ ມີສັງ. ຢູ່ເມືອງທີ່ຂ້ອຍອາໄສຫັ້ນ ຢູ່ປະເທດລາວຫັ້ນ ຂ້ອຍຮູ້ສຶກວ່າມັນບໍ່ມີຄົບເທົ່າຮ້ານເລັກໆໂຕນີ້ນະ. ໃນຮ້ານນີ້ຄືມີແບບມີຄົບເລີຍສູ່ຢ່າງ ມີຄົບສູ່ຢ່າງເລີຍ ບໍ່ຕ້ອງໄປຫາອີ່ສັງ. ນີ້ມັນມີຍີ່ຫໍ້ຂອງຫວຽດນາມແດ່ໃນນີ້ ມີຍີ່ຫໍ້ຂອງຫວຽດນາມ ແລ້ວກະຂອງກຳປູເຈຍ ແຕ່ມັນເປັນສ່ວນໜ້ອຍນະ ມີສ່ວນຫຼາຍເປັນຂອງໄທນີ້ ພວກນ້ຳເປັບຊີ ພວກເອັມຮ້ອຍ ກະທິງແດງ ມີໝົດ. ພວກປາໝຶກ ຂາຍປາໝຶກແຫ້ງ ປາໝຶກແຊ່ແຂງ ແລ້ວກໍພວກເບຍຈາກປະເທດໄທ ເບຍລາວ ມີຄົບນະ. ນີ້ ຜັກນີ້ກໍນຳເຂົ້າຈາກປະເທດໄທນະ ມີຕະໄຄ ພວກ ມີຫຼາຍຢ່າງ ພວກຕະໄຄ ພວກຂ່າ ຂີງ ມີເບິດຊຸຢ່າງ ຈາກນຳເຂົ້າເບິດນະ. ນີ້ໝາກປີ ມີໝາກປີ ແຄຣອດ ອີ່ສັງ ຜົນລະໄມ້ ວ້າ ທາງນີ້ ນີ້ມີໝາກພ້າວນ້ຳຫອມ ແລ້ວກໍໝາກພ້າວເຜົາ ມີພວກເລັກຕາຊອຍ ຕີລາຄາປະມານ 1200. ໝາກມ່ວງກໍອາດຈະແພງນິດໜຶ່ງ ປະມານ 10 ພັນ 8 ພັນ. ເທົ່າໃດຕາວັນ? 2000. ອັນນີ້ກໍແຊບ. ຂະໜົມ ມີແຕ່ຂະໜົມ ຂະໜົມໄທເພິ່ນ. ສອງຖົງເນາະ ມີຄົບຊຸຢ່າງ. ບໍ່ເອົານະ ຕອນນັ້ນບໍ່ແຊບ. ນີ້ທີ່ເດັດສຸດລາບ. ໃສ່ລາຄາເທົ່າໃດ? ລາຄາຄືກັນນັ້ນແຫຼະ 20 ພັນ. ເອີ ນີ້ 20100. ເອີ ໂຕນີ້ມັນມີກັບເຄື່ອງໃນນີ້ ໄກ່ໂຕເທົ່າໃດລະ? ນີ້ເດ້ ອີ່ຫຍັງວະ ລາຄາຄືຕ່າງ 10 ປາຍພັນຕົວນີ້. ນີ້ໄກ່ໜຶ່ງໂຕ 6500. ແຕ່ສິ່ງທີ່ແພງທີ່ສຸດມັນບໍ່ແມ່ນໄກ່ ນີ້ ໝາກສີດານີ້ ລູກລະ 10 ພັນ ໂອ້ 11900 ຕໍ່ລູກ ແພງທີ່ສຸດແລ້ວ.